ກັບໄປແລ້ວເອົາໄປເຮັດຫຍັງແດ່? ປະຊາຊົນໃຫ້ຄວາມສົນໃຈວ່າເກັບໄປເຮັດຫຍັງ? ເງິນຂ້ອຍເປັນຜູ້ຫາເນາະ. ສ້າງພື້ນຖານໂຄງລ່າງຕ່າງໆ, ຂົວ, ລະບົບໄຟຟ້າ, ນ້ຳປະປາ, ກໍນຳໄປພັດທະນາໂຮງຮຽນ, ຈ່າຍເງິນເດືອນໃຫ້ພະນັກງານຄູ, ນາຍໝໍ, ກໍເອົາເງິນພັນທະເຫຼົ່ານີ້ມາຈ່າຍເນາະ. ແລ້ວພັນທະ ຫຼືວ່າເງິນເນາະທ່ານ ທີ່ວ່າພວກເຮົາເສຍໄປນັ້ນ ພາກລັດເພິ່ນເອົາໄປນຳໃຊ້ເຂົ້າໃນວຽກງານໃດແດ່? ເງິນອາກອນທີ່ພາກລັດເກັບນຳຜູ້ປະກອບການ ຫຼືວ່າຜູ້ປະຊາຊົນລາວທີ່ປະກອບອາຊີບຕ່າງໆຫັ້ນ ເກັບໄປແລ້ວເອົາໄປເຮັດຫຍັງແດ່? ອັນນີ້ກໍແມ່ນຄຳຖາມທີ່ດີ ແລະກໍສຳຄັນ. ປະຊາຊົນທົ່ວປະເທດກໍໃຫ້ຄວາມສົນໃຈວ່າເກັບໄປເຮັດຫຍັງ ທັງໆທີ່ແມ່ນເງິນຂ້ອຍເປັນຜູ້ຫາເນາະ, ແຕ່ວ່າກໍຍັງໄດ້ປະກອບສ່ວນ. ອັນນີ້ກໍແມ່ນເພື່ອເອົາໄປບໍລິຫານປະເທດເນາະ ຫຼືວ່າເອົາໄປບໍລິຫານວຽກງານຕ່າງໆ ໃນງົບປະມານສ້າງສາພັດທະນານີ້ແຫຼະ. ສິ່ງສຳຄັນທີ່ສຸດລະແມ່ນການນຳໃຊ້ໄປສ້າງພື້ນຖານໂຄງລ່າງຕ່າງໆ ເປັນຕົ້ນແມ່ນຖະໜົນຫົນທາງ, ສຶກສາ, ສາທາ, ຂົວ, ລະບົບໄຟຟ້າ, ນ້ຳປະປາ ຫຼືວ່າການສັນຈອນອື່ນໆ ໃຫ້ມີຄວາມສະດວກ. ອັນນີ້ແມ່ນອັນໜຶ່ງ. ອັນທີສອງກໍແມ່ນດ້ານສະຫວັດດີການສັງຄົມເນາະ ແລ້ວກໍນຳໄປພັດທະນາໂຮງຮຽນ, ຈ່າຍເງິນເດືອນໃຫ້ພະນັກງານຄູ, ນາຍໝໍ, ອຸປະກອນການແພດ ຫຼືວ່າເຮັດໃຫ້ປະຊາຊົນມີຄຸນນະພາບຫັ້ນ. ແລ້ວກໍອີກດ້ານໜຶ່ງກໍແມ່ນດ້ານຄວາມໝັ້ນຄົງ ກໍຄືຂະແໜງປ້ອງກັນຊາດ, ປ້ອງກັນຄວາມສະຫງົບ ຫຼືວ່າໜ່ວຍງານອື່ນໆທີ່ປົກປ້ອງປະເທດຊາດ ກໍລ້ວນແລ້ວແຕ່ມີຄ່າໃຊ້ຈ່າຍ ກໍເອົາເງິນພັນທະເຫຼົ່ານີ້ມາຈ່າຍເນາະ. ແລ້ວກໍນອກນັ້ນ ພະນັກງານລັດຖະກອນໃນທົ່ວປະເທດນີ້ກໍໄດ້ຮັບການເບີກຈ່າຍເງິນເດືອນເປັນຄ່າຈ້າງໃນການເຮັດວຽກໃຫ້ປະເທດຊາດນີ້ແຫຼະ ກໍແມ່ນເອົາເງິນເຫຼົ່ານີ້ແຫຼະມາເບີກຈ່າຍເນາະ. ຖືວ່າເງິນທີ່ບັນດາທ່ານໄດ້ມອບພັນທະໄປນີ້ ກໍເຂົ້າໄປຮັບໃຊ້ໃນຫຼາຍໆວຽກງານພັດທະນາປະເທດຊາດ ດັ່ງທີ່ທ່ານວ່າການຫົວໜ້າກົມໄດ້ກ່າວມາເນາະ, ບໍ່ວ່າຈະເປັນທັງເລື່ອງພັດທະນາພື້ນຖານໂຄງລ່າງ, ສະຫວັດດີການສັງຄົມ ແລະ ກະຄວາມໝັ້ນຄົງຂອງຊາດຂອງພວກເຮົາ.